ສະບາຍດີ ອັນນີ້ແມ່ນເຮັດແຈ່ວຂ່າເນາະ. ກ່ອນອື່ນໝົດກໍແມ່ນປີ້ງນະ ປີ້ງຂ່າ ປີ້ງໜໍ່ຂ່າ ໝາກເຜັດ ຫອມບົ່ວ ຫອມທຽມ. ຊອຍຕົ້ນຫອມ ຫອມບົ່ວ ຫອມປ້ອມ. ອັນນີ້ກໍມາໄຈ້ປາເນາະ ໄຈ້ປາ ປານີ້ແມ່ນປານິນ ເອົາກ້າງອອກ. ປາກໍຕ້ອງປີ້ງໃຫ້ມັນລຽບຮ້ອຍເນາະ ປີ້ງເອົາ ມັນຈັ່ງຄ່ອຍບໍ່ຄາວ. ໝາກເຜັດຈີ່ແລ້ວ. ຫອມບົ່ວ ຫອມທຽມ ຈີ່ແລ້ວ. ເກືອ ແຕ່ຂ້ອຍຈະບໍ່ໃສ່ແປ້ງນົວເນາະ. ອັນນີ້ໜໍ່ຂ່າ ເອົາມາຊອຍເປັນຕອນ. ຕຳເຂົ້າດ້ວຍກັນ. ປາປີ້ງທີ່ໄຈ້ແລ້ວ ອັນນີ້ ໄຈ້ເອົາກ້າງອອກໝົດ. ເສັດແລ້ວກໍຕັກອອກເນາະ ຕັກໃສ່ຈານໄວ້. ເອົາຫອມຊອຍໂຮຍໜ້າໄວ້ ຫອມຊອຍອັນນີ້ ມີຫອມບົ່ວ ຫອມປ້ອມ. ອັນນີ້ແມ່ນເຄື່ອງຄຽງນະ ລວກ ຄ້າງນ້ຳ ຄ້າງນ້ຳໃຫ້ຟົດ ລະເອົາເກືອລົງ. ມີໝາກຊູ ໝາກຫຍັງກະໄດ້ ປະເພດທີ່ວ່າເປັນຜັກເນາະ. ອັນນີ້ແມ່ນຜັກ ເພື່ອວ່າເອົາມາກັບ. ລຽບຮ້ອຍແລ້ວບັດນີ້ ລອງບ່າຍກິນກັບເຂົ້າໜຽວໄດ໋ນີ້. ບໍ່ຈຳເປັນໃສ່ແປ້ງນົວກໍໄດ້ ໃສ່ປາມັນກໍນົວຫຼາຍລະເນາະ. ອັນນີ້ຫັ້ນເມນູຂອງຂ້ອຍນີ້ຈະ